ໃຫ້ມັນຂຶ້ນແຮງໆແຫຼະ. ເບິ່ງຜູ້ສາວນີ້ກ່ອນນະພີ່ນະ ຢ່າງອື່ນຈັ່ງວ່າກັນເນາະ. ສະບາຍດີທີ່ບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍ. ຄລິບນີ້ບ່າວຄຳຈະພາພໍ່ແມ່ພີ່ນ້ອງອອກໄປສຳຫຼວດບຸນບັ້ງໄຟແຂວງວຽງຈັນເນາະ. ບ່າວຄຳກໍບໍ່ເຄີຍມາຈັກເທື່ອບ້ານໂພນສູງນີ້ ໄດ້ຍິນແຕ່ເພິ່ນເວົ້າ ເລີຍຖືໂອກາດພາພີ່ນ້ອງມາເລາະຊົມເບິ່ງບັນຍາກາດ ຕົ້ນລວມໆຂອງບ້ານໂພນສູງ ພ້ອມກັບມາເບິ່ງບຸນບັ້ງໄຟ ລະດູການນີ້ ບັ້ງໄຟຢູ່ໃສຊິຍິ່ງໃຫຍ່ ຕິດຕາມໄປນຳກັນພີ່ນ້ອງເອີຍ. ໄປ ພ້ອມແລ້ວ ໄປຮັບຊົມບັນຍາກາດທາງພາກພື້ນດິນຕໍ່ນຳກັນເລີຍເນາະ. ບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ. ພ້ອມແລ້ວໄປຮັບຊົມຄລິບວິດີໂອນຳກັນເລີຍ. ຝາກກົດໄລ ກົດຕິດຕາມ ກົດ Subscribe ຫຼືວ່າສາມາດກົດປຸ່ມ Super Thanks ໃຫ້ບ່າວຄຳໄດ້ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ບ່າວຄຳໄດ້ສ້າງສັນຄລິບຕໍ່ໄປເນາະ. ພ້ອມແລ້ວໄປຮັບຊົມວິດີໂອທາງພາກພື້ນດິນຕໍ່ນຳກັນເລີຍພີ່ນ້ອງ. ໄປ. ສະບາຍດີທີ່ວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວ Channel ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ແມ່ນຕອນແລງຂອງວັນອາທິດທີ 28 ນະພີ່ນ້ອງ 27 ຊັ້ນດອກ 27 ເດືອນ 4 ປີ 2025. ບ່າວຄຳວ່າຈະພາພໍ່ແມ່ພີ່ນ້ອງເນາະ ໄປເບິ່ງບຸນບັ້ງໄຟ ຢູ່ທີ່ແຂວງວຽງຈັນເນາະ ເປັນການເປີດລະດູການບຸນບັ້ງໄຟແສນ ທີ່ບ້ານໂພນສູງ ເມືອງໂພນໂຮງ ແຂວງວຽງຈັນ. ທີ່ຈິງວານນີ້ເພິ່ນກໍຈູດແລ້ວເນາະ ແຕ່ວ່າເປັນການຈູດບັ້ງໄຟນ້ອຍ ສ່ຳນິ້ວໂປ້ນິ້ວກ້ອຍ ສ່ຳແຂນເລີຍເນາະ. ແຕ່ມື້ນີ້ເພິ່ນຈະເປີດຈູດບັ້ງໄຟແສນ ວ່າຊັ້ນຊະເນາະ ເລີຍຈະພາໄປເບິ່ງນຳກັນ. ຜູ້ທີ່ບ່າວຄຳກໍມັກເດ້ເນາະ ເລື່ອງຂອງບຸນປະເພນີ ເລື່ອງຂອງ traditional ເລື່ອງຂອງການປະເພນີຕາມລະດູການ ວ່າຊັ້ນຊະເນາະ. ຮີດ 12 ຄອງ ຮີດ 12 ຄອງ 14 ຮີດອີ່ ຄອງເຈັດ. ຕອນນີ້ບ່າວຄຳກໍຢູ່ເຂດຮ່ອງຄ້າເດີພີ່ນ້ອງເດີເນາະ ເຂດບ້ານຮ່ອງຄ້າ ຊິຕັດໄປພຸ້ນແຫຼະ ໃສ່ເສັ້ນທາງໜອງປີງເນາະ ແລ້ວກໍເຂົ້າສູ່ເສັ້ນທາງສີເກີດພຸ້ນແຫຼະເນາະ. ດຽວເບິ່ງນຳກັນວ່າບຸນບັ້ງໄຟຊິເປັນຈັ່ງໃດເນາະ. ຂໍເປີດຫົວເລື່ອງຢູ່ຈຸດນີ້ກ່ອນ ແລ້ວຈຶ່ງວ່າກັນ. ມື້ນີ້ອາກາດຮ້ອນປານກາງເນາະ ຮ້ອນແບບມີລົມວ່າຊັ້ນຊະ ກໍເລີຍພໍຢູ່ໄດ້ວ່າຊັ້ນຊະເນາະ ພໍຢູ່ໄດ້. ໄປ ດຽວໄປຮັບຊົມບັນຍາກາດນຳກັນພີ່ນ້ອງເນາະ. ເວົ້າຫຼາຍຢາຍຫ່າງ ໄປຖ່າຍຕອນມໍ່ຊິຮອດພຸ້ນແຫຼະເນາະ. ເນື່ອງຈາກເສັ້ນທາງນີ້ກໍຖ່າຍໃຫ້ພີ່ນ້ອງໄດ້ຮັບຊົມໄປລະ ເຂດຮ່ອງຄ້າ ເຂດໜອງປີງ ແລ້ວກໍເສັ້ນທາງລະຫວ່າງທີ່ຈະໄປນີ້ເນາະ. ຮູ້ສຶກວ່າຄລິບຕອນໄປຫຼວງພະບາງນີ້ຖ່າຍລົງໝົດແລ້ວ ອາດຈະຂາດເຫຼືອບາງຈຸດເນາະ ແຕ່ກໍພະຍາຍາມເກັບໃຫ້ລະອຽດຫັ້ນແຫຼະ. ອ່ະ ຕິດຕາມນຳກັນພີ່ນ້ອງເອີຍ. ຕອນນີ້ກໍຮອດທີ່ເຂດບ້ານສົງເປືອຍນະພີ່ນ້ອງ. ກ້ຳຂວານີ້ເຂົ້າໄປທາງບ້ານນ້ຳຫຸມເນາະ ແຕ່ວ່າກ້ຳຊ້າຍຈະມີທາງເຂົ້າໄປເຂດອ່າງນ້ຳຫຸມເລີຍເນາະ. ຈະມີທາງເຂົ້າສອງສາມທາງແຫຼະ. ເຂົ້າທາງໜຶ່ງຈະໄປທາງຄ້າຍທະຫານນະພີ່ນ້ອງ, ເຂົ້າທາງທີສອງຈະເຂົ້າທາງປະມົງ, ຈະເປັນເສັ້ນທາງຫົວ ແລະ ຫາງຂອງອ່າງວ່າຊັ້ນຊະເນາະ. ແຕ່ກ້ຳຂວານີ້ກໍເປັນຕະຫຼາດສົງເປືອຍໃນປັດຈຸບັນ. ທ້າຍເດືອນ 4 ເນາະ, ມື້ນີ້ມີບຸນມີສິນຫຼາຍແດ່ພີ່ນ້ອງເອີຍເນາະ, ຈັກເຮືອນຕັ້ງກອງບວດເນາະ, ຈັກເຮືອນຕັ້ງກິນລ້ຽງມັດແຂນຕ່າງໆ, ຖືວ່າເປັນມື້ດີວ່າຊັ້ນຊະເນາະ. ເປັນມື້ດີ. ກ້ຳຊ້າຍນີ້ວັດສົງເປືອຍນີ້ ກ້ຳຊ້າຍນີ້ ຖືວ່າທ້ອງຟ້າຄຶ້ມໆ ແລ້ວພີ່ນ້ອງ ທ້ອງຟ້າຄຶ້ມໆ ໄດ້ລະ ຍ້ອນຈຸດບັ້ງໄຟຫຼາຍກໍບໍ່ຈັກເນາະ. ຄັນຈູດຫຼາຍຄືປີກາຍນີ້ກໍຕຽມແລ້ວເລີຍເນາະ ນ້ຳຂອງນີ້ປີນີ້ຍື່ງອີກແລ້ວ. ຝົນດີໂພດເນາະ ຝົນດີໂພດ. ເຂດບ້ານສົງເປືອຍ. ອີກປະມານຫ້າໝູ່ບ້ານນະພີ່ນ້ອງ ກໍຊິຮອດບ້ານໂພນສູງລະ. ໄປເບິ່ງນຳກັນວ່າເປັນຈັ່ງໃດ. ຈຸດສິ້ນສຸດທາງສີ່ເລນ ແລະ ທາງສິ້ນສຸດເກາະດອນກາງ. ຕໍ່ໄປຈະເປັນທາງສວນເລີຍ ນັບຕັ້ງແຕ່ເຂດສົງເປືອຍໄປເນາະ ຈະບໍ່ມີດອນກາງແລ້ວ. ແລ້ວກໍເປັນທາງສອງເລນ ປະມານນີ້. ສົງເປືອຍນານາດຈະເປັນຈຸດລົດຂະໜາດຂອງເສັ້ນທາງນະພີ່ນ້ອງ. ບ່າວຄຳຍັງມາເລາະສ່ອນປາກັດຢູ່ເນາະ ປາກັດຫຼາຍເຂດນີ້. ໄປຕິດຕາມນຳກັນພີ່ນ້ອງ ຄອຍຖ່າຍເທື່ອໜ້ອຍໃຫ້ໄດ້ເບິ່ງນຳກັນ. ບໍ່ຮູ້ວ່າສຽງລົມຊິແຮງບໍ່ເນາະ ສຽງບ່າວຄຳຊິສູ້ບໍ່. ຕິດຕາມໄປນຳກັນເດີເນາະ. ຕອນນີ້ບ່າວຄຳກໍຮອດທາງແວ່ລິງສັນແລ້ວນະພີ່ນ້ອງ. ກາຍບ້ານສົງເປືອຍ ກາຍບ້ານນາຂ່າເນາະ ກາຍນານາດ ໜອງສະ ມາກໍຊິແມ່ນນີ້ແຫຼະ ນາດີເນາະ ບ້ານນາດີ ແລ້ວກໍບ້ານໃໝ່ຊີ້ນະ. ຈະເປັນທາງແວ່ໄປລິງສັນເນາະ ຂ້າມບັກໄປກໍຊິແມ່ນບ້ານເກີນພຸ້ນແຫຼະ. ກໍບໍ່ໄກຈາກນີ້ພີ່ນ້ອງ ຖ້າຈະໄປບ້ານເກີນກໍຂ້າມບັກໂຕນີ້ໄປເນາະ. ບ້ານນາດີໃຕ້ ບ້ານນາດີຊື່ໆເນາະ ແຕ່ວ່າຍັງເປັນນະຄອນຫຼວງຢູ່ເດີ ຈຸດນີ້ນະເນາະ ຍັງເປັນນະຄອນຫຼວງຢູ່ ບໍ່ແມ່ນແຂວງວຽງຈັນເດີເນາະ ບ້ານນາດີ. ລົດຫຼາຍພີ່ນ້ອງ ວັນອາທິດລ້າໆເດ້ ແຕ່ວ່າລົດຫຼາຍ. ຝົນຄືຊິຕົກແຕ່ກໍບໍ່ຕົກເນາະ. ບ່າວຄຳກໍລຸ້ນໃຫ້ມັນຕົກຢູ່ ເພາະວ່າຮ້ອນໂພດ. ຕຳຫຼວດຕັ້ງດ່ານເລີຍເນາະ. ແຕ່ບໍ່ໄດ້ລັດເນາະ. ນີ້ນັບຕັ້ງແຕ່ເຂດນີ້ໄປພີ່ນ້ອງ ເຂດບ້ານໃໝ່ນາດີ ສີວິໄລນີ້ ກັບສີວິໄລໄປນີ້ຈະເປັນແຂວງວຽງຈັນເນາະ ຂຶ້ນກັບເມືອງໂພນໂຮງ. ສ່ວນບ້ານນາດີລົງໄປນີ້ຈະເປັນເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ. ຈຸດນີ້ຫ່າງຈາກທ່າລາດ 41 ກິໂລແມັດ. ຄ່ອຍເດີນທາງຕໍ່ນຳກັນ. ບາງເທື່ອສຽງລົມແຮງ ຂໍໂທດຂໍອະໄພນຳພີ່ນ້ອງເດີເນາະ. ໄປ ສຸດທ້າຍບ່າວຄຳກໍມາຮອດທາງແວ່ມະຫານະຄອນໂພນສູງແລ້ວເນາະ. ບໍ່ແມ່ນງ່າຍພີ່ນ້ອງເອີຍ ອອກແຕ່ວຽງຈັນມາປະມານ 1 ຊົ່ວໂມງຂັບລົດ. ສາເຫດທີ່ບໍ່ໄດ້ຖ່າຍຍາວກໍຍ້ອນຂັບລົດເອົາໄວ້ໜ້ອຍໜຶ່ງແດ່ເນາະ. 80 100 80 100 ເນາະ. ລ້ຽວຊ້າຍນີ້ແມ່ນນາເທບເນາະ ທາງໄປນ້ຳຊວງພີ່ນ້ອງເອີຍ. ນ້ຳຊວງເຂົ້າໄດ້ຫຼາຍທາງ ກັບຂວານີ້ບ້ານໂພນສູງຊິຕີ້ເນາະ ໂພນສູງວິນເລດວ່າຊັ້ນເດ. ເອົ້າ ຄົນຫຼາຍແທ້ຫຼາຍວ່າພີ່ນ້ອງ. ລົດກຳລັງຫຼັ່ງໄຫຼເຂົ້າໄປໃນໝູ່ບ້ານເນາະ. ເອົາ ໃນນີ້ບ່າວຄຳກັບຜູ້ໜຶ່ງ ໄປເບິ່ງນຳກັນ. ພໍດີເຫັນເພິ່ນຊວນເນາະພີ່ນ້ອງ. ແຕ່ຜູ້ຊວນຫັ້ນບໍ່ໄດ້ມາດອກ ເພິ່ນວ່າ ເອົ້າ ໄປລະແມ້ ບຸນບັ້ງໄຟບ້ານໂພນສູງຊັ້ນເດ. ທີມງານນຳກັນນີ້ແຫຼະເນາະ ແຕ່ເພິ່ນຄາວຽກ ສຸດທ້າຍກະໄດ້ລອຍມາຜູ້ດຽວ. ບ້ານໂພນສູງໃນປັດຈຸບັນ ເລີ່ມເຫັນເສັ້ນບັ້ງໄຟແລ້ວນະພີ່ນ້ອງ ກັບຂວາມືນີ້ ຈາກກ້ອງຊິເຫັນບໍ່ບຸ ເຫັນເສັ້ນຍາວໆ ຄັນລາດຢູ່ຫັ້ນ ສີຈາງໆ ໜ້ອຍໜຶ່ງ. ບັ້ງໄຟສ່ວນໃຫຍ່ເພິ່ນຈະຈູດປະມານຊ່ວງ 5 ໂມງແລງຫາ 7 ໂມງແລງພີ່ນ້ອງ ແລ້ວແຕ່ບັ້ງໄຟໜ້ອຍບັ້ງໄຟຫຼາຍເນາະ. ແຕ່ບັ້ງໄຟໃຫຍ່ສ່ວນຫຼາຍແລ້ວແມ່ນຈູດ 5 ໂມງແລງຂຶ້ນໄປພຸ້ນແຫຼະ. ເພາະເປັນໂຕໄຮໄລຂອງງານວ່າຊັ້ນຊະເນາະ ເປັນໄຮໄລຂອງງານ. ຍາມບຸນບ້ານນີ້ກໍໄດ້ຄ້ຳກັນທຸກຫຼັງຄາເຮືອນເດ້ເນາະ. ຜູ້ໃດມີເງື່ອນໄຂກໍຈັດໃຫຍ່ຈັດໜັກແຫຼະພີ່ນ້ອງເອີຍ. ຖ່າຍມາຝາກພີ່ນ້ອງທຸກຄົນເນາະ ຢູ່ທາງໃນປະເທດຕ່າງປະເທດເດີເນາະ ອາວອາປ້າລຸງ ພໍ່ຕູ້ແມ່ຕູ້ຢູ່ທາງຕ່າງປະເທດພຸ້ນແຫຼະເນາະ. ຫຼາຍຄົນກໍໃຫ້ຄວາມສົນໃຈກ່ຽວກັບປະເທດລາວເຮົາ. ຕາມພາສາບຸນບ້ານຫັ້ນແຫຼະພີ່ນ້ອງ ຊີ້ແຫຼະ ລົດຫຼາຍ ເປີດເພງຊຸມແຊວກັນຕາມອັນນັ້ນເນາະ ປະເພນີ. ດຽວເບິ່ງຜູ້ສາວຊິງາມສ່ຳໃດເນາະ ຜູ້ສາວເຂດໂພນສູງ. ແນ່ນອນວ່າບໍ່ໄດ້ແມ່ນແຕ່ເຂດໂພນສູງເນາະ ມາຈາກຫຼາຍເຂດ. ເຂົ້າມາໃນເຕີບເດ້ເນາະ ນຳເພິ່ນມານີ້ແຫຼະ ຮອດໃສຮອດກັນ ບ່າວຄຳກໍໄດ້. ໂອ້ ຄົນຫຼາຍພີ່ນ້ອງເອີຍ. ໂອ້ ຈູດແລ້ວ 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 ເຫັນບໍ່? ເສັ້ນໃຫຍ່ໆຂຶ້ນເລີຍ. ໜ້າຈະບັ້ງໄຟໝື່ນເນາະ ສຽງແບບນີ້. ຄັນບັ້ງໄຟລ້ານ ບັ້ງໄຟ 10 ລ້ານນີ້ ໂຫ ຮ້ອງໂອກພຸ້ນແຫຼະເນາະ. ສະບາຍດີ. ເຂົ້າທາງໃດນະອ້າຍ? ເຂົ້າບ່ອນຈູດ ເຂົ້າບ່ອນຈູດທາງບັ້ງໄຟຢູ່ໃສ? ເສັ້ນໃດມັນໝໍ? ສະບາຍດີ ສະບາຍດີອ້າຍ. ເຂົ້າໄປເບິ່ງຈຸດບັ້ງໄຟ. ເຂົ້າທາງໃດ? ເຂົ້ານີ້ກໍໄດ້ ເຂົ້ານີ້ກໍໄດ້ ຕັ້ງແຕ່ວ່າມັນຊິສັບສົນໜ້ອຍໜຶ່ງ. ເຈົ້າຮັບຜິດຊອບ ລົດຈະຝາກບໍ່? ດຽວເຂົາຝາກ ຝາກ ຝາກ ຝາກ. ເອີ ຄັນຝາກແລ້ວໄປທາງນີ້ກໍໄດ້. ໂອເຄ ໂອເຄ ເຂົ້າໃຈອ້າຍ ເຂົ້າໃຈ ເຂົ້າໃຈ. ມ່ວນຊື່ນ ມ່ວນຊື່ນ. ໂດຍ ໂດຍ ໂດຍອ້າຍ. ເຂົ້າທາງໃດກໍໄດ້ພີ່ນ້ອງເນາະ ເຂົ້າໄດ້ສອງທາງວ່າຊັ້ນເດີ. ກຳລັງເຊີງກັນຢູ່ເນາະ. ໂອ້ ທາງຫຼັງນີ້ແມ່ນວັດເນາະ. ໂອ້ ຄົນຫຼາຍພີ່ນ້ອງເອີຍ. ຊອກບ່ອນຈອດຢູ່ເນາະ. ຈູດກັນສະໜັ່ນຫວັ່ນໄຫວເລີຍພີ່ນ້ອງ. ມີຄະນະກຳມະການຈົບເຈືອເດ້ເນາະ ຈູດບັ້ງໄຟນະ ຈູດມົ້ວຊົ່ວບໍ່ໄດ້ເນາະ ຕ້ອງໄດ້ໄລ່ເປັນຂັ້ນເປັນຂັ້ນໄປ. ວັດສີຊົມຊື່ນ ບ້ານໂພນສູງ. ໄປໃສນໍບາດນີ້ເຮົາ? ລົດຈັກນະ ຈອດຢູ່ໃນເດ້ພີ່ນ້ອງເອີຍເນາະ ລົດຈັກນະ. ຈອດນີ້ເນາະ ບ່າວຄຳນະ. ເອົາ ຈຶ່ງວ່າກັນ ຄືຊິແມ່ນຈອດນີ້ແຫຼະ. ໂອ້ ຄຶກຄື້ນຫຼາຍພີ່ນ້ອງ. ເດ້ ວັດບ້ານໂພນສູງເນາະ. ຈັກບັ້ງໄຟຈູດທາງໃດບັດນີ້? ຝາກລົດຮຽບຮ້ອຍລະ. ໄປ ເຂົ້າໄປເບິ່ງບັນຍາກາດນຳກັນ. ເພິ່ນຈູດທາງຫຼັງຫວາ? ອໍ ຢູ່ຂ້າງບໍ່ແມ່ນຕິ ຄົນຍ່າງໄປນີ້. ອັນນີ້ເຂົາຍ່າງໄປໃສຊັ້ນ? ອໍ ໂດຍໆ ໃຈອ້າຍ. ໂອ້ ຮ້ານປີ້ງໄຂ່ພີ່ນ້ອງ ປີ້ງໄຂ່. ມັນກະແຊບນະພີ່ນ້ອງເນາະ. ໄມ້ເທົ່າໃດນີ້ແມ່? ໄມ້ລະ 10 ພັນ. ຊີມເບິ່ງດູ ແຊບບໍ່? ປີ້ງໄກ່ໂພນສູງນີ້. ຊີມກ່ອນນະພີ່ນ້ອງ. ປີ້ງກົ້ນໄກ່ໄມ້ 10 ພັນ 50 ເຊັນເນາະ ສອງໄມ້ກະ 1 ໂດລາ. ເຂົ້າຫຼາມກະມີ ເຂົ້າຫຼາມ ຂົ້ວໝີ່ ໄຂ່ປີ້ງ ປີ້ງບັກຫອຍກະມີ ໄຂ່ລູກໄຂ່ເອີຍເນາະ. ໂອ້ ຂຶ້ນແລ້ວພີ່ນ້ອງເອີຍ. ໄປໃສລະບຸ ໄດ້ຍິນແຕ່ສຽງ. ວັດບ້ານໂພນສູງໃນປັດຈຸບັນ. ດຽວຖ້າປີ້ງແລ້ວກໍໄປຕໍ່ພີ່ນ້ອງ. ກິນປີ້ງກ່ອນໃນບິດນີ້ ຈຶ່ງວ່າກັນ. ເລື່ອງກິນຕ້ອງມາກ່ອນ. ກຳລັງເສີບບັ້ງໄຟຢູ່ເນາະ. ສີສັນຂອງບັ້ງໄຟກໍ ໜຶ່ງກໍແມ່ນການຈູດເນາະ ແຕ່ຫຼັກໆກໍແມ່ນການເຊີງເດີພີ່ນ້ອງເດີ. ນີ້ ອັນນີ້ໃນປານໜັງແລມໂບ້ເນາະ ເຫັນບໍ່? ໂຫດສຸດ ອັນນີ້ນະ. ນີ້ ຄົນເຕັມຢູ່ຫັ້ນ. ເຫ່ຍອອກໄວແທ້ນີ້. ດຽວຖ້າເບິ່ງຂະບວນເຊີງມາຮອດແລ້ວພີ່ນ້ອງ. ເອື້ອຍຄົນງາມ ອັນໄປລຳວົງໄປທາງໃດ? ເອີ ໂອເຄ ໄປ ໄປ ມາ ມາ. ມີແຕ່ສຽງພີ່ນ້ອງວັດບັ້ງເນາະ. ອີ່ຫຍັງກໍຕາມ ຂໍກິນກ່ອນ ຍັງເຫຼືອຫຼາຍບັ້ງຢູ່ເພິ່ນວ່າເນາະ. ເບິ່ງຜູ້ແຊຜູ້ສາວໄປກ່ອນ. ພວກຂະບວນເຊິ້ງນີ້ກໍນານມາຮອດຂະໜາດເນາະ ສ່ວນຊິຮອດບໍ່ແມ່ນງ່າຍ ຂະບວນເຊິ້ງນີ້ກໍໄດ້ ຕູດໄປຕູດມາຢູ່ຫັ້ນ ຕ້ອງຖ້າທີມງານຄົບຈຶ່ງມາໄດ້ວ່າຊັ້ນເດ. ຝາກລົດຈັກຄັນໜຶ່ງ 20,000 ກີບນະພີ່ນ້ອງ 1 ໂດລາເນາະ ຄ່າຝາກ. ຜູ້ໃດບໍ່ຝາກກໍຈອດຊະກໍໄດ້ເນາະ ແຕ່ວ່າເສຍແລ້ວຮັບຜິດຊອບເອງເນາະ. ບັ້ງໄຟພີ່ນ້ອງ ບັ້ງໄຟ 3 ໂລ 5 ໂລ 10 ໂລ ກໍແລ້ວແຕ່ຜູ້ຊິຈຸດບູຊາເນາະ. ບັນຍາກາດຄັກຫຼາຍ ຄັກຫຼາຍ. ຖ້າປີ້ງແລ້ວໄປຕໍ່ພີ່ນ້ອງເອີຍ ຄັນບໍ່ຄາປີ້ງນີ້ໄປແລ້ວເດ້ນີ້ ຄາຖ້າປີ້ງຈັ່ງຊີ້ນີ້. ກຳລັງໃສ່ຖົງນະພີ່ນ້ອງ ໃສ່ຕໍ່ ໃສ່ເດີ. ໄປຕໍ່ນຳກັນ ກອງທັບຕ້ອງຍ່າງດ້ວຍທ້ອງເນາະ. ປີ້ງກົ້ນໄກ່. ແຊບ ແຊບ. ມີປີ້ງເຂົ້າພ້ອມພີ່ນ້ອງເອີຍ. ປີ້ງເຂົ້າກະແລັມ. ທາໂກຍາກິ ໂຣຕີກໍມີ. ໂອ້ ຄົບເບິດຕົວນີ້. ໂອ້ ກ້ອງຈົນນຳບໍ່ທັນເນາະ ຂອງແທ້ອີ່ຫຼີ. ສາມລູກ 8,000 ເນາະ ຊາປົງເປົ້າ ຕຸກກະຕາຄີບກໍມີ. ຮ້ານປີ້ງ ຮ້ານຈີ່ ຄົບພີ່ນ້ອງເອີຍ. ສາວນ້ອຍພີ່ນ້ອງ ສວດໆເລີຍ. ໄດ້ໝູມາກ້ອຍໂຕໜຶ່ງລະ. ໂອ້ ພີ່ນ້ອງ ບຸນບ້ານເຮົານະ ບຸນບ້ານເຮົາ. ກຸ້ງໄກ່ນະພີ່ນ້ອງ ເຈີລວກຊີ້ນ. ມ່ນບຸນນ້ອຍເນາະ ບຸນໂພນສູງນີ້ ຄິດວ່າຊິເປັນບຸນບໍ່ໃຫຍ່ຫຼາຍເນາະ ແຕ່ວ່າ ໂອ້ ມາເບິ່ງເລີຍ. ສະພາບງານບຸນພີ່ນ້ອງ ເຂົ້າຕອກແຕກກໍມີເນາະ ປັອບຄອນ ເຂົ້າຫຼາມນີ້ກໍມີ. ໄງກົບ ອັນນີ້ບ່ອນເຂົ້າລຳວົງເນາະ. ຖືວ່າເປັນລະດູການຫາກະເກັບກ່ຽວແລ້ວນະພີ່ນ້ອງ ຫາກະເກັບກ່ຽວແລ້ວ ສະພາບຖືວ່າກຳລັງມ່ວນຊື່ນເນາະ ກຳລັງມ່ວນຊື່ນ. ດຽວຍ່າງເລາະເບິ່ງບ່ອນຈູດບັ້ງໄຟເນາະ. ເວົ້າເລື່ອງເຂົ້າລຳວົງນີ້ແມ່ນເບິດຄືນເດ້ພີ່ນ້ອງເນາະ ຄ່ຳພຸ້ນແຫຼະຈຶ່ງຊິໄດ້ເລີກເນາະ ເດິກພຸ້ນແຫຼະ. ບໍ່ໄດ້ແມ່ນວ່າສະເພາະຊ່ວງສວຍຊ່ວງເຊົ້າເດ້ເນາະ ເລື່ອງຂອງການເຂົ້າລຳວົງນີ້. ເດ້ ຂ້າງບັ້ງໄຟ. ນີ້? ບັ້ງຈັກໂລອ້າຍ? ຈັກໂລ? ແຕ່ຖ້າເຈົ້າຂອງນະ. ອໍ 6 ໂລ. ມີຫຼາຍຂະໜາດເດ້ພີ່ນ້ອງ. ນີ້ ອັນນີ້ນີ້ຄ້າຍໆເປັນບັ້ງໄຟແສນເນາະ. ໂຕອ້າຍນີ້ກຳລັງຫິ້ວນີ້. ນີ້ ໃຫຍ່ກຸບພີ່ນ້ອງເອີຍ. ໂອ້ ເພິ່ນຊິຈູດບັ້ງໄຟໃຫຍ່ຈັກໂມງເນາະ ຕິດຕາມໄປນຳກັນ. ຈັກນາຜູ້ໃດແດ່ເນາະຢູ່ນີ້. ໂອ້ ບັ້ງໄຟໃຫຍ່ກຳລັງອັນນັ້ນຢູ່ພີ່ນ້ອງ ກຳລັງຖ້າຂຶ້ນຄ້າງຢູ່ເນາະ. ເດ້ ບັ້ງໄຟໃຫຍ່ນະ. ມາເບິ່ງບັ້ງໄຟນ້ອຍນີ້ກ່ອນເນາະ ມີສອງຂ້າງ ຂ້າງໃຫຍ່ຂ້າງນ້ອຍ. ສຽງແຈດດີຂະໜາດພີ່ນ້ອງເອີຍ ປານຈະຫຼວດແຊມໂລດເນາະ ປານມິດຊາຍໂລດ. ໂອ້ ກາຕຽນໂຕນີ້ສຸດຍອດເລີຍ ຈິບເນາະ. ບາງເທື່ອກໍຈະມີການຈັບເວລາເນາະ ບາງເທື່ອກໍຊິມີການ ເພິ່ນຮ້ອງວ່າຈັ່ງໃດ ກະຕິກາເນາະ ຈະມີການຈັບເວລາ ຈະມີການເບິ່ງຂຶ້ນຊື່ຂຶ້ນງາມບໍ່ຊີ້ນະ. ກໍແລ້ວແຕ່ກະຕິກາແຕ່ລະຈຸດຫຼິ້ນກັນຈັ່ງໃດເນາະ. ກຳລັງຈູດພີ່ນ້ອງ ບາງເທື່ອຈີ້ໄຟມັນກໍບໍ່ແຕກໄດ້ເນາະ ເພາະວ່າບາງເທື່ອສາຍໄຟມັນບໍ່ຈຸດີເນາະ ສາຍໄຟບໍ່ຈຸດີ. ກຳລັງຈີ້ເດີພີ່ນ້ອງ. ມີກຳມະການບອກເນາະ ມີກຳມະການບອກ. ຈີ້ບໍ່ຕິດນະພີ່ນ້ອງ ເອົາໝໍ້ໄຟມາໃສ່ມັດກັນເນາະ. ຄັນບໍ່ຕິດແລ້ວໄດ້ເອົາບັ້ງອື່ນຂຶ້ນໄປກ່ອນ ເນື່ອງຈາກວ່າຈະຊ້າເວລາເນາະ ເນື່ອງຈາກຊ້າເວລາ. ອັນນີ້ບັ້ງໃຫຍ່ເນາະ ບັ້ງໃຫຍ່ບັ້ງນ້ອຍຢູ່ຄົນລະກ້ຳ. ຄູບາຍາພໍ່ກໍມາເບິ່ງນຳໄດ໋ນີ້ນະ ບໍ່ແມ່ນງ່າຍ. ຝົນກໍຄືຊິຕົກ ແຕ່ກໍບໍ່ຕົກນະພີ່ນ້ອງ ຝົນນີ້ກໍໄດ້. ຄັນຕົກນີ້ແມ່ນຍາວເລີຍນີ້ນະ ເນາະ ຮ້ອນໆ ຈັ່ງຊີ້. ກຳລັງຕໍ່ສາຍສະໜວນຢູ່ເນາະ. ອ້າວ ຄົນລົງມາແລ້ວ ຖ້າເບິ່ງກ່ອນ ບັ້ງໄຟຂຶ້ນເນາະ ຖອຍກ່ອນຈັກໜ້ອຍໜຶ່ງ ຢ້ານເລກອອກຢູ່ບໍ່ຄຳເນາະ ຄັນບໍ່ຖອຍນະ ອັນຕະລາຍເດ້ເນາະ ບໍ່ຮູ້ທີ່ໄປທີ່ມາເດ້ ຄວບຄຸມຍາກເນາະ. ເອົາ ກຳລັງເລີ່ມເດີພີ່ນ້ອງເດີ ດຽວກໍມີການຈີ້ເນາະ ແລ້ວກໍຈູດເລີຍ. ຢາກໃຫ້ມັນຂຶ້ນແຮງໆ ແຫຼະ. ໂອ້ ຂອງແທ້ອີ່ຫຼີນີ້ນະ ພຸ້ນ ປານສະຫວ່ານພີ່ນ້ອງເອີຍ ພຸ້ນ ໂອ້ ໄງກຸບເນາະ ໄງກຸບ ເຂດນີ້ ປານຈູດອັນ ປານຈູດໄຮ່ເນາະ. ໂອ້ ໄປເນາະ ລະບົບໝາກລັອກພີ່ນ້ອງ ລາກໆ ຂຶ້ນໄປເນາະ ລະບົບໝາກລັອກ ລະບົບໝາກລັອກ. ນີ້ ຫົວດອກບັກຕອງກໍເບິ່ງນຳໝູ່ເດ້ນີ້. ໄປດີອ້າຍ. ໄງກຸບພີ່ນ້ອງເອີຍ. ໂອ້ ຟ້າກຳລັງມາຢູ່ພຸ້ນເນາະ ປ່ຽງປ້າງຢູ່ພຸ້ນ. ມາ ບັດນີ້ນະ ເບິ່ງດູເປັນຈັ່ງໃດ. ມີການໃຫ້ສັນຍານກັນນະພີ່ນ້ອງວ່າ ຈັ່ງໃດ ຈັ່ງໃດ. ເບິ່ງຜູ້ສາວນີ້ກ່ອນໃຫ້ເປັນນະ ຢ່າງອື່ນຈັ່ງວ່າກັນເນາະ. ປ່ອຍລອຍຢູ່ພີ່ນ້ອງ ຂາວປ່ອຍລອຍ. ພໍ່ເຖົ້າດຳວ່າຊັ້ນເດ້. ເອົາ ງູໃຫຍ່ໜອງບົວໃໝ່ເນາະ ຂອງພໍ່ເຖົ້າດຳ ທີມງານຄຸນນະພາບ ຂອງແທ້ວ່າຊັ້ນເດ້. ໄງກຸບນະພີ່ນ້ອງ. ໂພນສູງ ຄົນຄັບຄາໜາແໜ້ນເນາະພີ່ນ້ອງ. ເອົາ ຕິດຕາມນຳກັນເນາະ. ແວ່ມາກິນນົມໜຽວນົມຂຸ້ນນີ້ກ່ອນ. ໂອ້ ແມ່ນຫຍັງເປັນຕາແຊບເດີນີ້ເນາະ ເບິ່ງດູ. ຈອກເທົ່າໃດເນາະ? ຈອກ 20. ເອົາອັນນີ້ເຮົາອັນໜຶ່ງເດີ. ອັນນີ້ແມ່ນຫຍັງນີ້? ມີລອດຊ່ອງໄດ້ເນາະ. ໂດຍ ເອົາອັນເຮົາຈອກໜຶ່ງ. ໂອ້ ມີຫຼາຍນ້ຳເດີພີ່ນ້ອງເດີເນາະ ມີນ້ຳລຳໄຍ ນ້ຳຫວານ ນ້ຳຫົວບົວ ນ້ຳສາຫຼອກສາລີ. ອັນດຽວເນາະ ດຽວ. ໂອ້ ກຳລັງຈຸດບັ້ງໄຟໃຫຍ່ພີ່ນ້ອງ ກຳລັງຈະຈີ່ບັ້ງໄຟໃຫຍ່. ຂອງແທ້ແນ່ເນາະ. ໂອ້ ອ່ະ ເບິ່ງບັ້ງໄຟພີ່ນ້ອງ. ທັງຢາກກິນນ້ຳ ທັງຢາກເບິ່ງບັ້ງໄຟ ບາງຄັ້ງກໍໄດ້. ໄງກົບ ໄດ້ໄໝເດີ? ໂອເຄ. ຫຼາຍເພງໂພດເນາະ ຈົນເມື່ອຍຟັງໝົດແລ້ວນີ້ນະ. ຍັງໄປໄດ້ຍາວໆ ຢູ່ບໍ່ດົງເລີຍນະ ໄປຍາວໆເລີຍເນາະ. ໂຫດ ເສັ້ນນ້ອຍໆພຸ້ນ. ໂອ້ ຂອງແທ້ອີ່ຫຼີບັ້ງໄຟໂຕນີ້. ໂຫດ ຍັງໄປອີກພີ່ນ້ອງ ຍາວໆເລີຍເນາະ. ຜູ້ໃດຈະເຫັນຄືບ່າວຄຳບໍ່ເນາະ? ບໍ່ແມ່ນງ່າຍ. ໂຫດ ຍັງໄປເລື້ອຍໆ ມື້ຍັງບໍ່ເບິດເທື່ອ. ໂອ້ ໂຫດອີ່ຫຼີ. ຜູ້ເຕັ້ນກໍເຕັ້ນເນາະ ຜູ້ຮ້ອນກໍຮ້ອນ ແລ້ວແຕ່ ກະ ຈັກຊິຖ່າຍຫຍັງກ່ອນນະ ບ່າວຄຳກໍໄດ້. ຖ່າຍຜູ້ສາວນີ້ກ່ອນ. ອ່ະ ດຽວຕິດຕາມຖ່າຍຕື່ມນະພີ່ນ້ອງ ເບິ່ງນຳກັນ. ຖືວ່າແຮງຄ່ຳຄົນແຮງມານະພີ່ນ້ອງ ແຮງຄ່ຳຄົນແຮງມາ ນີ້ ແຕກຍົວະໆຢູ່ ຜູ້ຊິຫຼິ້ນວ່າວກໍມີເນາະ ມ່ວນບ່າວຈີລຸນເດ້ເນາະ ອັນນີ້ບ່າວແທ້ເດ້ເນາະ. ເຕັມ ແຕກຍົວະໆ ປິກນິກພຸ້ນນະນີ້ນະ ປານປິກນິກ ປານມາແຄມປິງນະນີ້ນະ. ອ່ະ ຖ້າເບິ່ງບັ້ງນີ້ຂຶ້ນເປັນຈັ່ງໃດເນາະ ຈຶ່ງວ່າກັນ. ທາງບັ້ງໄຟເນາະ ທຸງກໍຊິຫ່າງສ້ອຍໄດ້ຈັກໜ້ອຍໜຶ່ງ ເພາະວ່າເສດມືເສດໄຟດາດນະພີ່ນ້ອງ ໄໝ້ເນາະ ສາຍຟ້າສາຍຝົນກໍຊິປຶ້ມໆໄດ້ຈັກໜ້ອຍໜຶ່ງ. ບ້ານຢູ່ໃສ ບ້ານເຈົ້ານະ? ມາແຕ່ບ້ານໃດ? ຢູ່ບ້ານແຈ້ງສະຫວ່າງ. ແຈ້ງສະຫວ່າງ. ຈົນລະບ່າວ. ອ່ະ ຖ່າຍເບິ່ງນຳກັນຕໍ່ພີ່ນ້ອງ ປະມານນີ້ແຫຼະເນາະ ບຸນບັ້ງໄຟໂພນສູງ ເມືອງໂພນໂຮງ ແຂວງວຽງຈັນເນາະ. ນີ້ແມ່ນລົດເອນະພີ່ນ້ອງ ເອບັ້ງໄຟ. ສີສັນຂອງງານເນາະ ສີສັນຂອງງານ. ປານງານມໍເຕີໂຊພຸ້ນແຫຼະເນາະ ຄວາມວ່າເຄື່ອງສຽງຈັດເຕັມນະພີ່ນ້ອງ. ຫອມແປ້ງຄັກ. າະຕິດຂອບເວທີເບິ່ງເດີເນາະ ເປັນຈັ່ງໃດ. ກະແມ່ນບັ້ງໄຟທີ່ກຳລັງລໍຖ້າຕຽມຈູດເນາະ. ມັດຮຽບຮ້ອຍ. ນີ້ກຳລັງມັດ ອັນນັ້ນກຳລັງກຽມຊິຈູດລະ. ໄງກຸບພີ່ນ້ອງເອີຍ. ຕອນຄ່ຳຫຼາຍກ້ອງນີ້ກະບອດເດ້ເນາະ ກ້ອງກະຍອມພໍກ້ອງແດ່ ກ້ອງກະໄດ້. ໂອ້ ຟ້າກະແມບພີ່ນ້ອງເອີຍ ຟ້າກະແມບ ຝົນກະຊິຕົກ. ເອົ້າ ໝຸ່ນອຸ້ຍປຸ້ຍງານນີ້ນະ ຄັກພີ່ນ້ອງ. ກຳລັງຊິເລີ່ມຈູດແລ້ວເນາະ ບັ້ງໄຟແຕກໄປແລ້ວໜຶ່ງບັ້ງເນາະ. ເອົາ ຖ້າເບິ່ງ. ມືຍັງບໍ່ໄໝ້ເທື່ອພີ່ນ້ອງ ມືຍັງບໍ່ໄໝ້ເທື່ອ. ປີນໄປແຍ່ຊະນວນໃໝ່ເນາະ ມືບໍ່ເຂົ້າ. ຍັດໃໝ່. ໂອ້ ແມ່ນຫຍັງ ສຽງແຕກແທ້ນະ. ໂອ້ ໄໝ້ຮາດບັ້ງໄຟບັດນີ້ນະ ຄັກ ອັນນັ້ນກະໄດ້. ບໍ່ກົດປຸ່ມ emergency ເນາະ ດັບເພີງຕ້ອງເຂົ້າແລ້ວ ເປັນຊີ້ນະ. ທາງໄຟບໍ່ເຂົ້າພີ່ນ້ອງ ມືບໍ່ໄໝ້. ຕົວນ້ອຍມືໄໝ້ເນາະ ແຕ່ວ່າບໍ່ຂຶ້ນ ມັດຫາງແໜ້ນໂພດ. ໂອ້ ຄັກ. ສຳສານຫາບັ້ງໄຟໃໝ່ເນາະ ຊື້ເຄບມາກິນກ່ອນ 25,000 ພີ່ນ້ອງ. ເລື່ອງກິນເລື່ອງໃຫຍ່ເລີຍພີ່ນ້ອງເອີຍ. ຟ້າກະປ່ຽງໆຢູ່. ເບິ່ງຕົວພຸ້ນກ່ອນ. ເອົາ ເອົາ ຖຽງນາຜູ້ໃດໄປເບິ່ງເອົາບາດນັ້ນນະ. ຄັກ. ບໍ່ມີລະບົບນຳເວທີເດ້ເນາະ. ເອົາແທ້ພີ່ນ້ອງ ບັດນີ້ເພິ່ນວ່າ ຕໍ່ສະໜວນໃໝ່ຫາກະແລ້ວ ເບິ່ງດູເປັນຈັ່ງໃດ. ຊື່ແທ້ຊື່ວ່າພີ່ນ້ອງ ຄວັນ ໂອ້ ຄວັນກຸບ. ຄັກ. ພີ່ນ້ອງ ກຽມຈູດອີກລະ ເຮັດເນາະ ຈູດຢ່າງດຽວແຕ່ທຸກມື້ນີ້ນະ ຈັດເລີຍ ຜູ້ໃດມັກຈູດ ມິດຊາຍທີ່ບໍ່ມີຫົວນຳວິຖີເນາະ ຄອນໂທນບໍ່ໄດ້ ແລ້ວແຕ່ຟ້າແຕ່ແທນ. ຈະຫຼວດແຊມ ເອົາແຕ່ຊິຮ້ອງ ເດິກເລີຍເດ້ພີ່ນ້ອງເອີຍ ບໍ່ແມ່ນງ່າຍເດ້ ນີ້ 7 ໂມງຍ່າງລະ. ຜ່ານບັ້ງໄຟພະຍານາກພຸ້ນແລ້ວເນາະ. ເອົາເບິ່ງອັນນີ້ ຂວາງສະຫວ່ານພີ່ນ້ອງເອີຍ ຂວາງສະຫວ່ານ. ໂອ້ ບັ້ງໄຟແສງກຳລັງເຂົ້າມາ. ເອົາເຮັດ ໝຸນອຸ້ຍປຸ້ຍບາດນີ້ນະ. ຫຼາຍບັ້ງພີ່ນ້ອງ ບັ້ງໄຟແສນຫຼາຍບັ້ງຢູ່ເນາະ. ພຸ້ນ ເອົາແຕ່ຊິຕົກເນາະ ຊ້າຍຂວາ. ອັນນີ້ກໍຫາກໍມາຮອດເນາະ ຄາຮັບແຂກຢູ່ບ້ານຫຼາຍໂພດ ຫາກໍມາຮອດ 7 ໂມງຍັງ. ອ້າວ ໃຜຊິຢູ່ໃຜຊິໄປມື້ນີ້ ເບິ່ງນຳກັນ. ລົດໄຖລາກໝອກນະພີ່ນ້ອງເນາະ. ຢາງສະກົວຄົບ ເຄື່ອງສຽງຄົບ. ຕັກແຕນຈະບິນມາແຕ່ໃສບຸນີ້. ຈິບນະພີ່ນ້ອງ ຄົບ ອາວຸດສົງຄາມສະໄໝແຕ່ກີ້ເນາະ ຕ້ອງແມ່ນລະດັບກາປິເຕັນ ໂກໂລແນນເນາະ ຈຶ່ງສາມາດຂີ່ໄດ້ແຕ່ກີ້ນະ. ກຳລັງຈູດບັ້ງໄຟແສນນະພີ່ນ້ອງ ເບິ່ງນຳກັນ ມືດຟ້າມົວດິນ 7 ໂມງປາຍເນາະ ວັນທີ 28 ແມ່ນບໍ່? ເບິ່ງກ່ອນ 7 ໂມງປາຍຂອງວັນທີ 27 ເນາະ ເດືອນ 4 ປີ 2025. ມີແຕ່ໄວລຸ້ນເປັນສ່ວນໃຫຍ່ພີ່ນ້ອງ ເປັນໄວທີນເນາະ ໄວທີນໄວລຸ້ນເປັນສ່ວນໃຫຍ່ ຕາມທີ່ເຫັນນຳກັນນີ້ແຫຼະ. ສ່ວນຜູ້ໃຫຍ່ກໍຈະໄປຫຼິ້ນບັ້ງໄຟລ້ານ ບັ້ງໄຟ 10 ລ້ານຊີ້ນະເນາະ ມັນຈະມີຫຼາຍບັ້ງໄຟ. ເອົາ ປະມານນີ້ແຫຼະ. ໄປ ຍ່າງໄປເບິ່ງບັນຍາກາດທາງໃນໜ້ອຍໜຶ່ງ ແລ້ວກໍຊິເລີ່ມເຄື່ອນຕົວກັບບ້ານລະ. ກິນເບິດມື້. ພຸ້ນແຫຼະເນາະ ຮອດເດິກພຸ້ນແຫຼະ ຊິຢຸດ. ຂອງຢູ່ຂອງກິນບ້ານເຮົາກໍປະມານນີ້ແຫຼະເນາະ ຈືນລູກຊີ້ນ ປີ້ງເອັນ ໄຂ່ລູກ ເຄື່ອງດື່ມ ນ້ຳບອກນ້ຳຫວານ ຕາມນີ້ເນາະ. ໄງກົບ. ປະມານນີ້ພີ່ນ້ອງເດີ ບຸນໄຟບ້ານໂພນສູງເນາະ ເມືອງໂພນໂຮງ ແຂວງວຽງຈັນ. ດຽວບ່າວຄຳຂໍຕົວກັບກ່ອນ ມາຖ່າຍໃຫ້ເບິ່ງວ່າເປັນຈັ່ງໃດເນາະ ບຸນບັ້ງໄຟທີ່ປະເທດລາວເຮົາ ຖ່າຍຝາກພີ່ນ້ອງຢູ່ທາງຕ່າງປະເທດເນາະ ໃນປະເທດ ຢູ່ທາງອາເມລິກາ ທາງການາດາ ທາງຝຣັ່ງ ອັງກິດ ອອສເຕຣເລຍ ຢູ່ໃສກໍແລ້ວແຕ່ເນາະ ຖ່າຍມາຝາກທຸກຄົນເດີ. ກັບບ້ານກັນເລີຍພີ່ນ້ອງເນາະ ບາຍບາຍ.